ບໍ່ນີ້? ໂດຍ ມາກິນເຂົ້າກ່ອນ ຍັງໄປສູ່ຕໍ່ອີກ. ມັນຍາກໄປຊີ້ແຫຼະເນາະ ມັນບໍ່ມີຜູ້ຊາຍເນາະ. ນີ້ແຫຼະສາເຫດທີ່ວ່ານ້ອງເພິ່ນຍັງວ່າຢາກໄດ້ຜູ້ຊາຍນະ ພີ່ນ້ອງເອີຍເນາະ. ໃຜຊິຢາກມາແບບນີ້ ມາແລ້ວຂຸດມັນ ກົ່ນມັນເນາະ. ໂດຍ ໂອ້ຍ ຜູ້ບ່າວກໍບໍ່ຢາກເອົາແລ້ວ. ໂອ້ຍ ໂອ້ ໜ້າມື້ມັນຍັງຊິອອກໄປໜ້າເດ້. ໄປພຸ້ນ ໄປຢູ່ບ້ານນອກມັນ. ຢູ່ ໃຄຢູ່ບ້ານນີ້ເພິ່ນມີແບ້ຫຼາຍເນາະ. ຫຼາຍ. ຫຼາຍ. ໂອ້ ອັນນັ້ນເພິ່ນເຮັດຫຍັງ? ໂອ້ ເພິ່ນເອົາລົດໄຖລົງໄປເອົານ້ຳກໍໄດ້ບາດນີ້ ພີ່ນ້ອງເອີຍ. ໄດ້ ລົດໄຖກໍໄດ້ ລົດຈັກກໍໄດ້. ໂອ້ ແຕ່ວ່າຢ້ານແຕ່ມັນໄຫຼລົງຫັ້ນແຫຼະເນາະ ມັນຊັນເນາະ. ແມ່ນ. ອໍ ໂຕເພິ່ນເຮັດຄັກອີ່ຫຼີນີ້ ພີ່ນ້ອງເອີຍ. ໂອ້ ຄັກແລ້ວບາດນີ້. ມັນຢູ່ ມັນເອົາດິນ ມັນຢູ່ໃນນ້ຳນີ້. ງາມ ງາມ ງາມເນາະ ຄັກ. ມັນລົງ ພີ້ ຢ້ານແຕ່ລົດໄຖແລ້ວໄຫຼລົງ ໄຫຼໄປ. ຕົກຮອດພຸ້ນພຸ້ນແລ້ວນີ້ ພີ່ນ້ອງເອີຍ. ສະບາຍດີເນາະ. ຄືໃສ່ສິ້ນງາມແທ້ມື້ນີ້. ມາແຕ່ ມາລວມ ໂດຍ ໄປລວມເພິ່ນມື້ນີ້ເນາະ. ຢູ່ເຮືອນກັບໃຜ ຄືສະໝໍ້ສະໝີ່ແທ້? ກໍພໍ່ ພໍ່ຍັງບໍ່ທັນມາ. ລະວັງເດ້ນີ້ເນາະ ຫາບນ້ຳຫາບໃນ. ເບິ່ງດີກວ່າເນາະ. ເອົາອັນນັ້ນພີ່ນ້ອງ. ວັນອາທິດ ທຸກອາທິດພີ່ນ້ອງເອີຍເນາະ ຊິເຫັນຊາວບ້ານແຫ່ງນີ້ ເພິ່ນຫຼັ່ງໄຫຼກັນໄປເຕົ້າໄປໂຮມ ໄປລວມບວດວ່າຊັ້ນຊະພີ່ນ້ອງເອີຍເນາະ. ຜູ້ເສື້ອສີຊິວໆ ກະໂປງສີຊິວໆນີ້ພີ່ນ້ອງເອີຍເນາະ ເປັນນ້ອງບຸດເດີເນາະ. ເມືອຖ້າຢູ່ເຮືອນເດີ. ໂອ້ຍ ໂອ້ ພີ່ນ້ອງເອີຍເນາະ ອຸ້ມລູກຜູກເຕົ້າໄປຄັກແນ່ເດ້ ເພິ່ນກໍໄດ້ລວມເນາະ ອາທິດໜຶ່ງມີເທື່ອໜຶ່ງ ໄປກາບນະມັດສະການເພິ່ນວ່າເນາະ. ຍ່າງໃຫ້ກວ່າຊິມາຕີຜູ້ໃດອັນນີ້ເນາະ. ໂອ້ ໃຫ້ກວ່າທະຫານ ກວ່າທະຫານພານ. ສະບາຍດີ. ສະບາຍດີ. ມາແຕ່ໃສ? ມາແຕ່ສວນມັນ. ມາແຕ່ສວນມັນ. ໂດຍ ກົ່ນມັນບໍ່? ຕັດ ຍັງຕັດລຳ. ອໍ ຕັດລຳຢູ່. ໂດຍ ຫຼາຍບໍ່? ບໍ່ຫຼາຍ. ໂດຍ ໂອ້ຍ ເມື່ອຍບໍ່? ພີ່ນ້ອງ ກິນເຂົ້າແລ້ວບໍ່? ຍັງ. ຍັງຢູ່. ໂດຍ ມີຫຍັງກິນ? ຊິແກງໜໍ່ໄມ້. ຊິແກງໜໍ່ໄມ້. ໂອ້ຍ ເພື່ອຊິໄດ້ແກງໜໍ່ໄມ້ກໍໄດ້. ດຽວໆ ມີແນວມາຝາກຢູ່. ເອົາ ຫຼັງຄາກໍຄືເພິ່ງວາບເພິ່ງວາບຢູ່ເນາະ. ຊ່າງເພິ່ນກໍບໍ່ໃຫ້ຊ່າງເພິ່ນຕອກໃຫ້ແດ່. ໂອ້ຍ ຜູ້ ກາງຄືນມາກໍຄິດແຕ່ວ່າຜູ້ບ່າວມາຂູດມາເຂ່ຍແລ້ວອັນນີ້ເນາະ. ມາພີ້ໆ ເນາະ. ເອົາ ຂອງກິນ. ຂອບໃຈ. ຢ້ານວ່າເພື່ອຊິແກງໜໍ່ໄມ້ຊິສຸກເນາະ ຢ້ານເປັນລົມກ່ອນ. ໄປກັບໃຜແດ່? ສອງຄົນ. ສອງຄົນນີ້. ໂດຍ ໄດ້ຫຼາຍເຕີບບໍ່ມື້ນີ້? ໄດ້ຢູ່. ຮະ? ໄດ້ຫຼາຍຢູ່. ເມື່ອຍບໍ່? ເມື່ອຍເນາະ. ເຮັດວຽກກໍຕ້ອງເມື່ອຍຕິເນາະ. ພີ່ນ້ອງເອີຍ ຍັງຫຼາຍເຕີບເນາະ. ຍັງອີກຈັກມື້ຄາດວ່າ? ໂອ້ ເພື່ອຊິແລ້ວທາງຫຍ້ານີ້ຍັງ. ຂໍຕົວເມືອ. ມັນມີຫຍ້າຫຼາຍ. ໜ້າກຳລຳມອງເບິດແລ້ວບາດນີ້ພີ່ນ້ອງເອີຍ. ນ້ອງໆເພິ່ນເຂົ້າສູ່ຊ່ວງມໍລະສຸມເນາະ ສຸມໃສ່ກົ້ນມັນ ພີ່ນ້ອງເອີຍ. ໃຫ້ຕູ້ແມ່ໄດ້ຊະ. ແມ່ໄປເອົາແຮງ. ອໍ ແມ່ໄປສົ່ງແຮງເພິ່ນ. ມື້ວານນີ້ສະໜອງໄປ ແມ່ຕັ້ງສວນຕົວເອງ ມື້ນີ້ສະໜອງຕັ້ງສວນຕົວເອງ ແມ່ໄປເອົາແຮງ. ອັນນີ້ພັກທ່ຽງບໍ່ນີ້? ມາກິນເຂົ້າກ່ອນ ຍັງໄປສູ່ຕໍ່ອີກ. ມັນຍາກໄປຊີ້ແຫຼະເນາະ ມັນບໍ່ມີຜູ້ຊາຍເນາະ. ນີ້ແຫຼະສາເຫດທີ່ວ່ານ້ອງເພິ່ນຍັງວ່າຢາກໄດ້ຜູ້ຊາຍນະ ພີ່ນ້ອງເອີຍເນາະ. ໃຜຊິຢາກມາແບບນີ້ ມາແລ້ວຂຸດມັນ ກົ່ນມັນເນາະ. ໂອ້ຍ ຜູ້ບ່າວກໍບໍ່ຢາກເອົາແລ້ວ. ໂອ້ຍ ໂອ້ ໜ້າມື້ມັນຍັງຊິອອກໄປໜ້າເດ້ນີ້. ເຮັດຈັ່ງໃດຊັ້ນ ອັນນີ້ ຄືບໍ່ໃຫ້ຊ່າງເພິ່ນຕອກໃຫ້ແດ່ເນາະ. ໃຫ້ບ່າວບຸນເດີ ປີນຂຶ້ນໄປ. ລາວມັກປີນຢູ່ ພີ່ນ້ອງເອີຍ. ເອົາ ໃຫ້ນ້ອງເພິ່ນຊ່ວຍໜ້າຊ່ວຍຕາມາກິນເຂົ້າຊະເດີ. ດຽວວັນຈັນໄປຫານ້ອງບຸດກ່ອນເນາະ ລ້າງໜ້າລ້າງຕາກິນເຂົ້າຊະ ຊື້ລາບມາໃຫ້ເນາະ. ໄດ້ກິນເຂົ້າລະ? ກິນແລ້ວ ແຕ່ວ່າຢາກອີກຢູ່ ມັນຊິເພນແລ້ວເດ້ ພີ່ນ້ອງເອີຍເນາະ. ແກງໜໍ່ໄມ້. ໂອ້ ເພື່ອຊິແກງສຸກເນາະ. ໄປ ໃຫ້ນ້ອງເພິ່ນ ຕົ້ມໄວ້ແລ້ວ. ຕົ້ມໄວ້ແລ້ວບໍ່? ໂດຍ ໂອເຄ ໂອເຄ ຊັ້ນໄປ ໄປແກງໄປເນາະ. ດຽວໄປຫານ້ອງບຸດກ່ອນເດີ. ໂດຍ ສະບາຍດີເນາະ. ໂອ້ຍ ໂຕກຳລຳມອງມາເລີຍ ພີ່ນ້ອງເອີຍເນາະ. ມີແຕ່ຢາງມັນ ນ້ອງເພິ່ນກໍໄດ້ສູ້ວຽກຂະໜາດເນາະ. ໂອ້ຍ ເອົາ ພີ່ນ້ອງເອີຍ ມື້ນີ້ກໍເຂົ້າມາແຈ້ງນ້ອງບຸດເພິ່ນກ່ອນເນາະ. ໂອ້ ນີ້ພີ່ນ້ອງເອີຍ ປ້າ ໝາກຖົ່ວໝາກແຕງລາວອອກເບິດຄັກກະດີບາດນີ້ເນາະ ງາມຄັກໆໆ ໝາກຖົ່ວ ໝາກແຕງ. ພີ່ນ້ອງເອີຍເນາະ ກະ ໂອ້ ນີ້ແຫຼະ ມີນ້ຳມີໃນເນາະ ຫົດສະດວກສະບາຍ ມັນກະງາມວ່າຊັ້ນຊະ ເຮືອນຊານເນາະ. ກ່ອນອື່ນພີ່ນ້ອງ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນ ບັນຍາກາດຕອນທ່ຽງໆ ມື້ນີ້ພີ່ນ້ອງເອີຍເນາະ. ເຂົ້າມາບ້ານແກ້ງທອງມື້ນີ້ເນາະ ມາພີ້ແຫຼະພີ່ນ້ອງເອີຍເນາະ. ຖ້ານ້ອງບຸດສະບາເພິ່ນລວມ ເພິ່ນເຂົ້າໄປກາບນະມັດສະການເນາະ ແລ້ວກະວ່າຈັນຊິມາແຈ້ງນ້ອງເພິ່ນວ່າໄມ້ຍັງບໍ່ທັນມາ ພີ່ນ້ອງເອີຍ. ຊິວ່າຕົວະເພິ່ນແລ້ວວ່າຊັ້ນຊະ. ມື້ວານນີ້ກະນັດນ້ອງເພິ່ນວ່າໄມ້ຊິມາເດີວ່າຊັ້ນເນາະ ຢູ່ຮັບໄມ້ຮັບຕອກເດີວ່າຊັ້ນ ພີ່ນ້ອງເອີຍ. ແຕ່ວ່າທາງພະແນກຂາຍໄມ້ເພິ່ນບອກວ່າໄມ້ຂາດເນາະ ມັນບໍ່ພໍຈຳນວນທີ່ສັ່ງໄປ ແລ້ວທີນີ້ເພິ່ນຕ້ອງໄປຜ່າຢູ່ພູຢູ່ຫຍັງກ່ອນ ຈັກມື້ສອງມື້ເພິ່ນວ່າ ພີ່ນ້ອງເນາະ. ແລ້ວທີນີ້ເພິ່ນກໍເລີຍວ່າຊິມາບາດດຽວເນາະ ມັນກະເທີນໄດ້ມາ ຢາກເອົາມາໃຫ້ມັນຄົບວ່າຊັ້ນ ພີ່ນ້ອງ ກໍເລີຍໃຫ້ຖ້າກ່ອນເນາະ. ເອົາ ແຈ້ງພີ່ແຈ້ງນ້ອງນຳເດີ ແຈ້ງພໍ່ໃຈດີ ແຈ້ງແມ່ໃຈດີນຳເນາະ ແຈ້ງທາງພໍ່ເພິ່ນນຳ. ກໍຍັງບໍ່ທັນມາໄມ້ກໍໄດ້ ພີ່ນ້ອງເອີຍເນາະ. ເອົາ ບໍ່ເປັນຫຍັງເນາະ ເພາະວ່າຈັ່ງໃດກໍເຮົາຍັງລ່ຳລໍຄ່າສົ່ງຄ່າສ້າງຢູ່ແລ້ວ ພີ່ນ້ອງເອີຍເນາະ. ໄມ້ມາເຮົາກໍບໍ່ໄດ້ເຮັດຄືເກົ່າ ເພາະວ່າເຮົາຍັງລໍງົບເນາະ ງົບສົມທົບເລື່ອງອັນຄ່າສ້າງ ພີ່ນ້ອງເອີຍ. ຄ່າສ້າງກໍ ໂອ້ ຈັກຊິເທົ່າໃດແຫຼະ ເຮືອນເກົ້າຕົ້ນເນາະ ເກົ້າຕົ້ນ ສ່ຳເຮືອນນ້ອງມາຍນ້ອງທາຍນີ້ແຫຼະ ພີ່ນ້ອງເອີຍ. ຄຳວ່າຕາມຄາດຫວັງໄວ້ກໍຄື 20 ລ້ານພຸ້ນແຫຼະເນາະ ຄ່າສ້າງນະ ຄຳຊິບໍ່ກວ່າເນາະ. ເອົາ ຈັ່ງໃດກໍລຸ້ນກັນຕໍ່ໄປ ພີ່ນ້ອງເອີຍເນາະ. ເຮືອນນ້ອງເພິ່ນຊິແລ້ວງ່າຍແລ້ວຫຼາຍຈັ່ງໃດກໍຂຶ້ນຢູ່ກັບ FC ຜູ້ໃຫຍ່ໃຈດີທຸກທ່ານເນາະ ທີ່ວ່າມອງເຫັນນ້ອງເພິ່ນແລ້ວກັນ ພີ່ນ້ອງເອີຍ. ໄປເບິ່ງກ່ອນມື້ນີ້ເນາະ ນ້ອງເພິ່ນຫາກະເລີກມື້ກີ້ນີ້ ພີ່ນ້ອງເອີຍ ໃສ່ສິ້ນຜ້າຖົງສີສິ້ວວາບວາບເມືອເນາະ. ເນາະ ເຮືອນນ້ອງເພິ່ນກະ ເພິ່ນນີ້ເພິ່ນຈົກໃຫ້ ຊິວ່າຟຣີກໍບໍ່ແມ່ນ ພີ່ນ້ອງເອີຍເນາະ ເພາະວ່ານ້ອງເພິ່ນກະເສຍເຫຼົ້າເສຍເບຍໃຫ້ເພິ່ນຢູ່ເນາະ. ຈົກໃຫ້ລາວ ໄປເຮັດໃຫ້ມັນສູງກວ່າເຮືອນບາດນີ້ ພີ່ນ້ອງເອີຍເນາະ. ເວລານ້ຳໃນຝົນຕົກມາກໍນ້ຳກໍໄຫຼເຂົ້າເຮືອນລາວເບິດພຸ້ນແຫຼະ ອັນນີ້ເນາະ. ໂອ້ຍ ຕາຍຄັກ ເຮັດຈັ່ງໃດບາດນີ້ ພີ່ນ້ອງເອີຍ. ໄດ້ຈົກໃຫ້ນ້ອງເພິ່ນແລ້ວກໍເອົາ ພໍຊິເອົາໃຫ້ມັນພຽງກັບດິນທາງລຸ່ມເລີຍກໍບໍ່ເນາະ. ເອົາ ພີ່ນ້ອງ ອັນນີ້ແຫຼະເພິ່ນວ່າໄດ້ຢ່າງເສຍຢ່າງເນາະ. ໄປ ພີ່ນ້ອງເອີຍ ເອົ້າ ຢູ່ພີ້ອີກບໍ່ຊັ້ນອັນນີ້. ໂທ້ ອັນນີ້ສວນຜັກສວນໝີ່ລາວນີ້ ພີ່ນ້ອງເອີຍເນາະ ກຳລັງຊິປູກໝາກຖົ່ວໝາກແຕງວ່າຊັ້ນ. ພີ້ ທາງນີ້ເພິ່ນກໍປັບໜ້າດິນຄືກັນ ເນາະ. ໂອ້ ໄດ້ເຮັດເຮືອນໄດ້ຫຼັງໜຶ່ງພຸ້ນໃດ໋ ນີ້ກໍໄດ້ພີ່ນ້ອງເອີຍເນາະ. ຄັກຫຼາຍ ຄັກຫຼາຍ. ໄປເນາະ ພາຍ່າງມື້ນີ້ພີ່ນ້ອງເອີຍ. ໄປພຸ້ນ ໄປຢູ່ບ້ານນອກມັນ. ຢູ່ ໃຄຢູ່ບ້ານນີ້ເພິ່ນມີແບ້ຫຼາຍເນາະ. ຫຼາຍ. ເອີ ຫຼາຍ. ໂອ້ ອັນນັ້ນເພິ່ນເຮັດຫຍັງກໍອ້າຍນີ້? ເພິ່ນຈົກອັນວ່າທາງລົງໄປເຊບໍ່? ລົງພຸ້ນເຊ. ໂອ້ ໂອ້ ເພິ່ນຈົກທາງລົງເນາະ. ເອີ ຈົກເລີຍ ເວກມັນຕົກ. ເອີ ເພິ່ນຈົກເຮັດຫຍັງອັນນີ້? ຈົກເອົາດິນນັ້ນ. ຈົກເອົາດິນ. ໂອ້ ຈົກເອົາດິນຊື່ໆ ຄິດວ່າຈົກທາງລົງອັນຕັກນ້ຳ. ໂອ້ ເພິ່ນເຮັດອັນຄັກເດ້ພີ່ນ້ອງເອີຍ. ໂອ້ ນີ້ເນາະ ເປັນທາງລົງເຊບາດນີ້ພີ່ນ້ອງ. ເອີ ຄັກຢູ່ເດ້ນີ້ເນາະ ເຮັດແບບນີ້ກະ ເພາະວ່າແຂກ ອັນ ຄົນເພິ່ນຊິໄດ້ລົງໄປອັນ ແກ່ນ້ຳແກ່ໃນໄດ້ນະພີ່ນ້ອງເອີຍ. ປ້າ ຮອດນ້ຳຫັ້ນບໍ່ນີ້? ເອົາຈົກດິນເຮັດເອົາ. ໂອ້ ລົງຮອດນ້ຳພຸ້ນບໍ່ນີ້? ລົງຮອດນ້ຳພຸ້ນ. ເອີ ອັນລົດລົງໄປກໍໄດ້ເດ້ນີ້ເນາະ. ໄດ້. ເອີ ໂອ້ ປາໂຕ ພີ່ນ້ອງເອີຍ ຄັກແລ້ວບາດນີ້. ລົດວິໂລ ລົດຕູ້ມັນໄດ້ແລ້ວ. ເອີ ເບິ່ງ ລົງໄປເບິ່ງກ່ອນພີ່ນ້ອງເອີຍເນາະ. ເອີ ເຮັດໃຫ້ຊາວບ້ານລົງແກ່ເອົານ້ຳເອົາໃນກໍໄດ້ບາດນີ້ເນາະ. ມັນເວດ ມັນເວດມັນເອົາ. ໂອ້ ເພິ່ນເອົາ ເພິ່ນຈົກເອົາດິນໄປຂາຍ ໄປໃສ່ທາງໃສ່ຫຍັງເນາະ. ໂອ້ ເພິ່ນເອົາລົດໄຖລົງໄປເອົານ້ຳກໍໄດ້ບາດນີ້ພີ່ນ້ອງເອີຍ. ໄດ້ ລົດໄຖກໍໄດ້ ລົດຈັກກໍໄດ້. ໂອ້ ແຕ່ວ່າຢ້ານແຕ່ມັນໄຫຼລົງຫັ້ນແຫຼະເນາະ ມັນຊັນເນາະ. ແມ່ນ. ອໍ ໂຕ ເພິ່ນເຮັດຄັກອີ່ຫຼີນີ້ພີ່ນ້ອງເອີຍ. ໂອ້ ຄັກແລ້ວບາດນີ້. ມັນຢູ່ ມັນເອົາດິນ ມັນຢູ່ໃນນ້ຳນີ້. ງາມ ງາມ ງາມເນາະ ຄັກ. ມັນລົງ ພີ້ ຢ້ານແຕ່ລົດໄຖແລ້ວໄຫຼລົງ ໄຫຼໄປ. ເອີ ຕົກຮອດພຸ້ນພຸ້ນແລ້ວນີ້. ຕົກພຸ້ນລຳມັນ. ປາໂຕ ຄັກໆ ພີ່ນ້ອງເອີຍ. ນີ້ ເບິ່ງກ່ອນເນາະ. ປາໂຕ ສະອາດສະອ້າງບາດນີ້ພີ່ນ້ອງເອີຍ. ມັນເຈາະໄປພຸ້ນອີກເນາະ. ຊັນຄັກອີ່ຫຼີນີ້. ຂັບລົດໄຖລົດຫຍັງມານີ້ກໍອັນຕະລາຍເດ້ນີ້ພີ່ນ້ອງເອີຍ. ຂຶ້ນ ເນາະ. ຜູ້ຍ່າງເອີຍ ເພື່ອຊິແກ່ນ້ຳແກ່ໃນຂຶ້ນໄດ້ກະ ແກ່ກໍໄດ້. ນີ້ເອົາລົງມານີ້ນ້ຳເນາະ. ລົດໄຖມາຈອດໄວ້ນີ້. ເອີ ນ້ຳເລີ່ມ ມັນພາມັນລົງເຮືອບັກ. ໃຊ້ເຮືອບັກມັນໄດ້ລົດມັນບໍ່ ໄປພັງນັ້ນເນາະ. ແກ່ລົດແກ່ລາງໄປພັງນັ້ນໄດ້. ເອີ ສ່ວນຫຼາຍນີ້ສວນກ້ວຍສວນອັນນັ້ນຢູ່ພັງນັ້ນພີ່ນ້ອງເອີຍ. ເອີ ແຕ່ວ່າມັນຕ້ອງຂ້າມເຊເນາະ. ເອີ ແມ່ນແຫຼະ. ໂທ້ ສູງຄັກສູງແນ່. ເອີ ເອີ ເພິ່ນມາເຮັດແຕ່ມື້ໃດນີ້ເນາະ ບໍ່ໄດ້ເຂົ້າມາສອງສາມມື້ເບິດເອີດເຕີດພີ່ນ້ອງເອີຍເນາະ. ໄປ ຊິຂຶ້ນໄປຫານ້ອງບຸດເພິ່ນກ່ອນ. ຢູ່ເຮືອນຢູ່ບໍ່ນ້ອງບຸດເນາະ? ເອີ ໄປເອົາຂີ້ແບ້ຢູ່ຫັ້ນບໍ່ເຈົ້າກະ? ໄປ ອ້າຍ ຂຶ້ນກ່ອນຢູ່. ນີ້ຂຶ້ນທາງນີ້ເລີຍ ຂຶ້ນທາງນີ້ໂລດນະ. ເອີ ໄປ ລຸຍ ລະວັງກິ້ງລົງມາເດ້. ຮຶບ ເອີ ມັນເຈັບເດ້ລູກເອີຍ. ໂອ້ຍ ເຈັບໄຂ້ນີ້ໝົດນີ້ລູກເອີຍ. ບໍ່ມີຊື້ ມັນບໍ່ມີເງິນຊື້ຢາ. ເງິນຊື້ຢາກິນ. ເອີ ມັນເປັນນີ້ໃດແຂ້ງຂາ? ໝົດອັນນີ້ມັນເຈັບ ເອົາຈະກິນກະດູກມັນນະ ພະຍາດອັນນັ້ນ. ໂອ້ຍ ຄືຊ່າງວ່າແທ້. ບໍ່ມີເງິນຊື້ຢາ ບໍ່ມີເລີຍ. ໂອ້ຍ ຢາທີ່ມີ ບໍ່ມີເງິນນັ້ນ. ບໍ່ມີເງິນຊື້. ເອີ ບໍ່ມີເງິນຊື້. ຕາຍ ຍາກປານນັ້ນ. ເບິ່ງ ອັນຢາຂ້ອຍຄືມີຢູ່ ເບິ່ງຫັ້ນ. ຖ້າມັນເລີຍ ມັນກິນ ມັນຄ່ອຍໆ ນີ້ ມັນເອົາມັນເລີຍ ມັນມີໄວ້ ມັນຍ້ອນຢຸດໆໆ ບໍ່? ເອີ ນີ້ມັນເອົາມັນ ຊີ້ນມັນໄດ໋. ເບິ່ງກ່ອນ ເບິ່ງ ຂ້ອຍມີຢາຢູ່. ໂອ້ຍ ພີ່ນ້ອງເອີຍ ເອົາໃຫ້ຄົນເບິດແລ້ວ ຢາກະ ໃນຊື້ກໍບໍ່ມີເງິນ ແລ້ວ ແລ້ວເບິດແລ້ວ ຢາເບິດແລ້ວ ບໍ່ມີອັນ ເອົາເງິນໄປຊື້ເອົາເດີ. ເຈົ້າ ລູກເອີຍ ເຈົ້າ ເຈົ້າ. ຂອບໃຈຫຼາຍໆ. ເອີ ຂອບໃຈຫຼາຍ ເນາະ ໄປ. ນີ້ເບິດນີ້ ນີ້ ມັນປານນີ້ ພະຍາດຊິກິນນີ້ ມັນເລື່ອຍ. ມັນເປັນຫຍັງ? ເອີ ພະຍາດມັນເຮັດວຽກແລ້ວບໍ່ໄດ້. ອໍ ເຈັບ. ເຈັບ ເຮັດວຽກແລ້ວບໍ່ໄດ້. ຂຶ້ນນີ້ມັນຈະຕົກວ່າຊັ້ນ. ໂອ້ ໄປບໍ່ມີເງິນຊື້ຢາ. ເອີ ໄປຊື້ກິນເດີເນາະ ເຮົາກໍມີບໍ່ຫຼາຍ ເຮົາກໍແບ່ງໃຫ້ເດັກນ້ອຍເດີ. ເອີ ຂອບໃຈຫຼາຍໆ ໄປພີ່ນ້ອງເອີຍ. ເອົາຢູ່ນີ້ບໍ່? ເອີ ນີ້ ນີ້ ສອງປາວນີ້. ເອີ ເອົາໄປຫານ້ອງບຸດເພິ່ນກ່ອນພີ່ນ້ອງເອີຍເນາະ. ຄົນເຖົ້າເນາະ ຫຍັງກໍມີເບິດແຫຼະພີ່ນ້ອງ ພະຍາດ. ໂຕ ຍ່າງຂຶ້ນມາແຕ່ເຊພີ່ນ້ອງເອີຍ ເກືອບບໍ່ລອດເນາະ. ມາເອົາຢູ່ນີ້ບໍ່ ຂີ້ແບ້? ເອີ ເອົາເຮືອນນີ້ມັນຄໍມັນ ເອີ ເຮືອນແບ້ນະ. ເອົາລະ ດຽວເຮົາອັນຄຸຍກັບນ້ອງເພິ່ນກ່ອນ. ພີ້ ທາງນີ້ກໍໄດ້ພີ່ນ້ອງເອີຍເນາະ ທາງຜັກທາງຫຍ້າຂອງນ້ອງເພິ່ນ ເປັນພຸ່ມເປັນເຄືອຂຶ້ນເບິດແລ້ວ ໝາກຖົ່ວໝາກແຕງເນາະ. ເພິ່ນໃສ່ຄຸມໃສ່ເຄືອເດີພີ່ນ້ອງເອີຍ ໂພດດຽວວ່ອງໄວ. ພີ້ ໂທ້ ພີ່ນ້ອງເອີຍ ສະບາຍດີເນາະ. ຄືໃສ່ສິ້ນງາມແທ້ມື້ນີ້. ມາແຕ່ ເອີ ມາລວມ ໂດຍ ໄປລວມເພິ່ນມື້ນີ້ເນາະ. ຢູ່ເຮືອນກັບໃຜ ຄືສະໝໍ້ສະໝີ່ແທ້? ກໍພໍ່ຍັງບໍ່ທັນເມືອແຕ່ນະມັດສະການ. ເອີ ເພື່ອລາວຊິຄ່ອຍຍ່າງມາອີກເນາະ. ໂດຍ. ຍ່າງໄປຍ່າງມາ ບໍ່ມີລົດ. ໂດຍ. ສິວ ສິ້ນອັນວ່າຜ້າຖົງເພິ່ນສີສິວ ກວນຕາຂະໜາດພີ່ນ້ອງເອີຍ ມື້ນີ້ເນາະ. ກິນເຂົ້າກິນຫຍັງແລ້ວບໍ່ມື້ນີ້? ຍັງ ຍັງຢູ່. ໂດຍ. ມີຫຍັງກິນມື້ນີ້? ບໍ່ມີຫຍັງ. ເອີຍເນາະ ວ່າຊິມາບອກອັນນີ້ແຫຼະນ້ອງເອີຍ ວ່າຊິມາບອກເລື່ອງໄມ້ນີ້ແຫຼະ ໄມ້ຍັງ ເພິ່ນຍັງບໍ່ຄົບ. ໂດຍ. ໄມ້ມັນນັ້ນ ໄມ້ຢູ່ຮ້ານຂາຍເພິ່ນມັນຂາດ ເພິ່ນກໍເລີຍຖ້າໃຫ້ຄົນເລື່ອຍກ່ອນເພິ່ນວ່າເນາະ ອີກຈັກມື້ສອງມື້ເດີ ຢ້ານວ່າເຈົ້າຄອງເນາະ ບອກໃຫ້ທັກໄປຫາກໍບໍ່ທັກໄປ. ໂອ້ຍ ໝໍນີ້ເນາະ ກໍຕິດຕໍ່ກັນບໍ່ໄດ້ແລ້ວເນາະ. ເອີ ຊື່ເຟສ ຊື່ນີ້ໃດກໍ ຊື່ພາສາໄທບໍ່? ບໍ່ ພາສາອັງກິດ. ພາສາອັງກິດ. ໂດຍ. ບຸດບໍ່? ໂດຍ. ບຸດ ບຸດ ບຸດ. ໂດຍ. ຢ່າລືມເດີມື້ນີ້ ມື້ນີ້ຕ້ອງຕິດຕໍ່ກັນໃຫ້ໄດ້ເດີມື້ນີ້ເດີ. ໂດຍ. ເນາະ ຂ້ອຍຍາກເດ້ ຊິບອກເຈົ້າກໍບໍ່ໄດ້ ພີ່ນ້ອງເອີຍ ສະໝ້ອຍຢູ່ບາດນີ້ເນາະ. ລາວອັນວ່າເພິ່ນແປງອັນນັ້ນຮຽບຮ້ອຍແລ້ວເນາະ. ໂດຍ. ເພິ່ນເອົາໄມ້ຮອງໄວ້ຮຽບຮ້ອຍແລ້ວ ພີ່ນ້ອງເອີຍ ໝ່ອງເກັບໄມ້ເກັບຕອກວ່າຊັ້ນຊະ. ມີແຕ່ລໍແຕ່ວ່າໄມ້ມາບາດນີ້ ອີກມື້ນີ້ມື້ອື່ນໜ້າຊິມາຢູ່ເນາະ. ຖ້າມາມື້ໃດ ດຽວວ່າຈັນຊິທັກຫາໂທບອກເດີ. ໂດຍ. ເນາະ. ໂອ້ຍ ນ້ອງນ້ອຍໄດ້ໄປໃສ? ໄປລວມ. ໄປລວມຄືກັນ. ໂດຍ. ພີ່ນ້ອງເອີຍເນາະ ບໍ່ມີແນວກິນບາດນີ້. ວ່າຊິຊື້ໄຂ່ມາທອດ. ເອີ ເນາະ ເອົາ ພີ່ນ້ອງເອີຍ ນ້ອງເພິ່ນກະນີ້ແຫຼະ ຫາຢູ່ຫາກິນເນາະ ບໍ່ຄ່ອຍມີເຫື່ອມີແຮງໄປຊ່ອຍວຽກຊ່ອຍງານໝູ່ ເພາະວ່າຮົ້ວສວນລາວບໍ່ມີເນາະ. ຊິໄປກິນແຮງ ອັນນ່າ ຊ່ອຍແຮງໝູ່ ແລ້ວກະບັດໝູ່ຊິມາຊ່ອຍເຮົາ ຈັກຊິເຮັດຫຍັງບາດນີ້ເນາະ. ບໍ່ມີອັນເຮັດຮົ້ວເຮັດສວນ ບໍ່ໄດ້ເຮັດ ເຂົ້ານ້ຳຊຳປາ ກະອາໄສຫາຮັບຈ້າງຮັບບ່າຍ ແລ້ວກະຊື້ເອົາແຕ່ລະມື້ ພີ່ນ້ອງເອີຍເນາະ. ໂອ້ຍ ເຮັດຈັ່ງໃດຊະມື້ນີ້? ເອົ້າ ຊື້ລາບເນາະ ລາບຊີ້ນແຊບໆມາໃຫ້ມື້ນີ້. ໂດຍ. ເອີ ເອົາໄວ້ກິນກັບນ້ອງໆເດີ. ໂດຍ. ກັບພໍ່ ພີ່ນ້ອງເອີຍ. ເຂົ້າມັນມີແລ້ວວ່າເຂົ້າເນາະ? ມີ. ສະໄໝກິນເຂົ້າລະ? ກິນແລ້ວ ກິນມາແລ້ວເນາະ ກິນແລ້ວພີ່ນ້ອງເອີຍ. ບໍ່ຍາກດອກພວກອ້າຍນັ້ນນະເນາະ ແວະກິນຖະໜົນຫົນທາງກໍໄດ້ ບໍ່ເປັນຫຍັງ. ມີແຕ່ຢາກມາບອກເຈົ້າສ່ຳນີ້ຊື່ໆເດີ. ໂດຍ. ຢ້ານວ່າ ອ້າວ ຄືບໍ່ເຫັນມາຈັກເທື່ອເດ້ ວ່າຊັ້ນ. ບ່າວບຸນບອກແລ້ວ. ເພິ່ນທັກຫາແລ້ວເນາະ. ໂດຍ. ທາງບ່າວບຸນວັນປ່າເພິ່ນມາບອກແລ້ວມື້ວານນີ້ເນາະ. ໂດຍ. ເລື່ອງງົບ ໃຊ້ຈ່າຍໃນການຊື້ໄມ້ຊື້ຕອກ ກະຊິບໍລິຫານຈັດການເບິ່ງເນາະ ບໍ່ໃຫ້ທາງໃດທາງໜຶ່ງເບິດນະ ພີ່ນ້ອງເອີຍເນາະ ເພາະວ່າແບ່ງກັນສົມທົບ ກະຊິຢູ່ລາວໆ 10 ກວ່າລ້ານນີ້ແຫຼະ ຄ່າໄມ້ຮອບນີ້ເນາະ. ເຫຼືອເທົ່າໃດເທົ່າໃດ ດຽວຈັ່ງແຈ້ງພີ່ແຈ້ງນ້ອງໄປອີກ ເພາະວ່າເພິ່ນຍັງບໍ່ທັນສົ່ງບິນມາ ພີ່ນ້ອງເອີຍ ວ່າເບິດເທົ່າໃດເນາະ ເພິ່ນຍັງລວບລວມເບິ່ງກ່ອນ ໄມ້ ຢ້ານລວມໃຫ້ແລ້ວຢ້ານໄມ້ມັນບໍ່ຄົບ ເພິ່ນວ່າເນາະ. ລໍໜ້ອຍໜຶ່ງເດີ. ໂດຍ. ເຮັດວຽກເຮັດງານຖ້າ ຫົດຜັກຫົດຫຍ້າຖ້າເນາະ. ໂດຍ. ງາມເນາະ ຜັກເຈົ້າເນາະ. ຜັກຢູ່ເຂດນີ້ນີ້ປູກງ່າຍງາມໄວ ພີ່ນ້ອງເອີຍເນາະ. ເອົ້າ ສ່ຳນີ້ແຫຼະສະນ້ອງ ມາມື້ນີ້. ໂດຍ. ເຈີກັນໃໝ່. ໂດຍ. ສະບາຍດີ. ເອົາ ກິນເຂົ້າກິນນ້ຳຊະເດີເນາະ. ໂດຍ. ໂອ້ ເພິ່ນໃສ່ສິ້ນລອຍໆຢູ່ ພີ່ນ້ອງເອີຍເນາະ. ໄປ ຂຶ້ນໄປ ພີ່ນ້ອງເອີຍ ບາດນີ້ຍ່າງຂຶ້ນຢູ່ຫັ້ນເນາະ ມັນຄືອັນສີເພື່ອນໆແທ້ອັນນີ້. ໂອ້ຍ ມັນຢາກຫັກເດ້ນ້ອງເອີຍ ລະວັງເດ້ນີ້ເນາະ ຫາບນ້ຳຫາບໃນ. ເບິ່ງດີກວ່າເນາະ. ເອົາອັນນັ້ນພີ່ນ້ອງ ອັນນີ້ເພິ່ນເຮັດແຮ້ວ ເຮັດດ້ວງໃສ່ໜູອັນນີ້ເນາະ. ເອົາເນາະ ຊື້ລາບໄປໃຫ້ນ້ອງເພິ່ນຊຸດໜຶ່ງເນາະ ເອົາໄວ້ກິນ ພີ່ນ້ອງເອີຍ. ເປັນຈັ່ງໃດ ອັນນີ້ມັນແຕກມັນຫຍັງຢູ່ບໍ່ ພີ່ນ້ອງເອີຍເນາະ ເບິ່ງກ່ອນ. ເພາະວ່າປົກກະຕິນີ້ເຮົາຊື້ເສົາມານີ້ມັນຊິແຕກ. ໂອ້ ອັນນີ້ບໍ່ເປັນຫຍັງເລີຍ ພີ່ນ້ອງເອີຍ. ໂອ້ ບໍ່ແຕກເນາະ ສະພາບເດີມຄືເກົ່າ. ງາມໆໆ ເສົາລາວນີ້ ພີ່ນ້ອງເອີຍ. ຫົກຕົ້ນເນາະ. ງາມໆ ເພາະວ່າເຫັນເຮືອນນ້ອງຕົ້ນກ້າເພິ່ນມັນຢາກແຕກ ອັນນີ້ບໍ່ແຕກເລີຍໂຕນີ້ ພີ່ນ້ອງເນາະ. ເອົາ ຈັ່ງໃດກະຕິດຕາມເບິ່ງຊົມເນາະ. ນີ້ ອັນນີ້ໝ່ອງເພິ່ນຕຽມຈະເອົາໄມ້ມາລົງ ເອົາໄວ້ໝ່ອງນີ້ວ່າຊັ້ນ ພີ່ນ້ອງເອີຍ ແຕ່ວ່າຍັງບໍ່ທັນມາເນາະ. ອ້າຍ ເຮັດຈັ່ງໃດ? ອົດໃຈລໍເດີເນາະ ໜ້ອຍໜຶ່ງ ພີ່ນ້ອງເອີຍ ພົບເຈີກັນ. ຍັງດຳເນີນການໃຫ້ຢູ່ ເລື່ອງໄມ້ເລື່ອງຕອກເນາະ ຍັງຮ່ວມສົມທົບຄືເກົ່າໄດ້ເດີ ພີ່ນ້ອງເດີເນາະ. ງົບຍັງຂາດຫຼາຍສຳລັບເຮືອນຂອງນ້ອງບຸດສະບາຕາຄົມເຮົາເນາະ ເພາະວ່າຄ່າສ້າງນີ້ແຫຼະ ພີ່ນ້ອງເອີຍເນາະ ເປັນຫຼັກນະ. ຄ່າສ້າງຍັງບໍ່ທັນມີ ພີ່ນ້ອງ ແລ້ວກໍຄ່າສັງກະສີ ຄ່າຝາເຊື້ອລາເນາະ. ໂອ້ຍ ຫຼາຍ ພີ່ນ້ອງເອີຍ. ໄປຊະເນາະ ຄລິບນີ້ເຈີກັນໃໝ່ເນາະ ຄລິບໜ້າແລ້ວກັນ ພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນ. ມາແຈ້ງນ້ອງບຸດເພິ່ນເນາະ ໄມ້ຍັງບໍ່ທັນມາເດີເນາະ.